ຟົດແລ້ວ. ນີ້ ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ ຂ້ອຍກໍເຂົ້າໄປນອນຢູ່ຖຽງໄຮ່ເນາະ ກັບນ້ອງແຍກນີ້ແຫຼະ. ເຮົາຊິນອນຖ້າມັນຕົ້ນນີ້ແຫຼະ ເຮົາຢ້ານກາງຄືນນີ້ຝົນຕົກ ຢ້ານກູ້ບໍ່ທັນ ເຮົາກໍເລີຍມານອນເຝົ້າຢູ່ຖຽງໄຮ່ນີ້ແຫຼະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງແບບຍາວໆເລີຍ. ເຂົ້ານີ້ເຮົາຫຸງໄວ້ແລ້ວເນາະ ໜ້າຈະສຸກແລ້ວ ຫຸງແຕ່ດົນແລ້ວ. ນີ້ ເຂົ້າເຈົ້າ. ຕອນນີ້ກໍເວລາ 5 ໂມງແລ້ວເນາະ ມີແຕ່ເຮົາຊິໄປຫົດຜັກກ່ອນ ແລ້ວກະຊິເອົາຜັກມາເຮັດກິນ ແລ້ວກະມີໄກ່ອີກ ເຮົາເອົາມາແຕ່ບ້ານ ຊີ້ນໄກ່. ແຕ່ເຮົາຊິໄປຫົດຜັກເລີຍ. ເຮົາຈະເອົາຜັກກາດດອກມາເຮັດກິນ. ແລະນີ້ກໍຄືຜັກທີ່ເຮົາເກັບເອົາເນາະ ຊິເອົາມາເຮັດຂອງກິນ ເຫຼືອແຕ່ຜັກຫອມ ເຮົາຊິມາເອົາເລີຍ. ຫອມປ້ອມນີ້ກໍແກ່ແລ້ວ. ອັນນີ້ຫອມໝ່ອນ. ຖືວ່າເຮົາເກັບຜັກກັບຜັກຫອມນີ້ສຳເລັດຮຽບຮ້ອຍເນາະ ມີແຕ່ເຮົາຈະໄປລ້າງເລີຍ. ອັນນີ້ກໍຄືຊີ້ນໄກ່ທີ່ເຮົາຊື້ມາແຕ່ບ້ານ. ນີ້ ຂາໄກ່ ເຮົາຊື້ມາແຕ່ບ້ານ. ເຮົາຈະລ້າງໄວ້ ແລ້ວກະຕັດໆເປັນຕອນ. ຕໍ່. ເຮົາຈະຕົ້ມນ້ຳໄວ້ເພື່ອໃຫ້ມັນຮ້ອນ ແລ້ວຈຶ່ງຄ່ອຍໃສ່ຊີ້ນໄກ່. ເຮົາຈະຕັດຊີ້ນໄກ່ເປັນຕອນໆນ້ອຍໆ ແຕ່ວ່າເຮົາລືມຖືຄຽງ ເພາະວ່າຢູ່ໃນສວນນີ້ບໍ່ມີຄຽງ ແຕ່ເຮົາຊິຕັດເອົາ. ນີ້ ເຮົາຕັດສຳເລັດລຽບຮ້ອຍເນາະ ມີແຕ່ເຮົາຈະໃສ່ເລີຍ. ສ່ວນຜັກນີ້ເຮົາຈະໃສ່ເມື່ອນ້ຳມັນຟົດ ເຮົາຈຶ່ງໃສ່. ຊີ້ນໄກ່ນີ້ເຮົາຈະໃສ່ໄປເລີຍ. ຕິດໝົດ ໂອ້ ຕິດ. ໃສ່ໃບມະຂາມ ຫົວສີໄຄ. ອັນນີ້ກໍຄືຫອມມົນເນາະ ເຮົາປິດໄວ້ ເມື່ອເວລາເຮົາປົງແລ້ວ ຈຶ່ງຄ່ອຍໃສ່ປະເພດຜັກຫອມນີ້. ນີ້ ຫອມມົນກັບຫອມປ້ອມນີ້ແມ່ນເຮົາຈະໃສ່ເມື່ອເຮົາປົງແລ້ວ ເຮົາຈຶ່ງຄ່ອຍໃສ່. ຖ້າເຮົາໃສ່ຕອນນີ້ ມັນຊິບໍ່ຫອມເນາະ ຄວາມຫອມນີ້ມັນຫາຍໄປເລີຍ. ໂອ້ ນ້ຳຟົດແລ້ວ ໃສ່ຫອມແປ. ເຮົາຕົ້ມໄວ້. ໂອ້ ນ້ຳຟົດແລ້ວ. ຜັກບົ່ວນີ້ກໍແມ່ນເມື່ອເຮົາປົງແລ້ວເຮົາຈຶ່ງໃສ່ເນາະ ເພື່ອໃຫ້ມັນຫອມ. ເອົາໄວ້ກ່ອນ. ນີ້ ນ້ຳກໍຟົດແລ້ວເນາະ ແລ້ວຈະໃສ່ເຄື່ອງປຸງ. ນີ້ ເກືອ ແປ້ງນົວ ໝາກເຜັດນີ້ເຮົາຕຳໄວ້ໃນກະປ໋ອງເນາະ ເຮົາຕຳມາແຕ່ບ້ານ ມີແຕ່ເຮົາຊິໃສ່ເລີຍ. ພໍ. ທ້ອງຟ້າກໍເລີ່ມມືດແລ້ວ ອັນນີ້. ຂອງກິນເຮົາກໍໃກ້ສຸກແລ້ວເນາະ ຍັງອີກປະມານ 3 ນາທີນີ້ໜ້າຈະສຸກແລ້ວ. ທ້ອງຟ້ານີ້ມືດແລ້ວ ເລີ່ມມືດ ນີ້ ທ້ອງຟ້າມືດຄຶ້ມເນາະ ຢ້ານວ່າຝົນມັນຊິຕົກຈັກໜ້ອຍ. ເຮົາກໍເລີຍມານອນເຝົ້າຢູ່ຖຽງໄຮ່ນີ້ແຫຼະ ເຮົາຢ້ານຝົນຕົກ ເຮົາກູມັນບໍ່ທັນນີ້. ໂອ້ ນ້ຳຟົດແລ້ວ ເຮົາຈະໃສ່ຜັກຫອມເລີຍ ນີ້. ໃສ່ແລ້ວນີ້ເຮົາຈະປົງເລີຍ. ປົງໄວ້. ນີ້ ຕົ້ມຜັກກາດ ໃສ່ຊີ້ນໄກ່. ຕັມຖ້ວຍເລີຍ. ນີ້ແມ່ນເຂົ້າ ໂອ້ ຫອມຂະໜາດ. ເຂົ້າອັນນີ້ແມ່ນເຮົາຈະບໍ່ຕັກເນາະ ຊິຕັກເອົາແຕ່ໝໍ້ນີ້ແຫຼະ ຕັກເອົາເອງ. ຕອນນີ້ເຮົາຈັດພາເຂົ້າລຽບຮ້ອຍເນາະ ມີແຕ່ເຮົາຊິກິນເລີຍ. ມາ ມາ ທຸກຄົນ ມາກິນເຂົ້ານຳກັນນີ້ ກິນເຂົ້າຕອນແລງ. ຕົ້ມຜັກໃສ່ຊີ້ນໄກ່ທີ່ເຮົາຖືມາແຕ່ບ້ານເນາະ. ເຮົາມານອນເທື່ອນີ້ກໍແມ່ນເຮົາມານອນເທື່ອສຸດທ້າຍເນາະ ຖຽງໄຮ່ໂຕນີ້ນີ້. ຕໍ່ໄປແມ່ນເຮົາຈະມ້າງ ຊິເຮັດຖຽງໃໝ່. ນອນຖຽງໄຮ່ນີ້ສະບາຍ ອາກາດເຢັນ ບໍ່ສັບສົນອີກ. ໂອ້ ອີ່ມພໍດີເນາະ ກິນເຂົ້າຕອນແລງ ນີ້ ບໍ່ເຫຼືອເລີຍ. ນ້ອງແຍກນີ້ກິນຈົນຮອດເຂົ້າໂຕມັນແຂງໃນກົ້ນໝໍ້. ກິນເຂົ້າແລ້ວນີ້ຮູ້ສຶກຢາກນອນ ແຕ່ວ່າຍັງຊິໄປເບິ່ງມັນອີກຈັກໜ້ອຍ ມັນທີ່ເຮົາປົກໄວ້. ເຄື່ອງໃນກະເປົານີ້ຈະແມ່ນຜ້າຫົ່ມ ອັນນີ້ກະມີຜ້າຫົ່ມຜືນໜຶ່ງແຫຼະ. ເຮົາກິນເຂົ້າແລ້ວ ເຮົານັ່ງພັກຜ່ອນ ແລ້ວຈຶ່ງຄ່ອຍອອກໄປຫາເຍືອງກົບຂຽດແຖວໜອງນີ້ແຫຼະ. ກະຢ້ານບໍ່ມີເນາະ ແຕ່ເຮົາຊິໄປເບິ່ງມັນທີ່ເຮົາປົກໄວ້. ນີ້ ເຮົາຊິຍ່າງໄປເບິ່ງເລີຍ ມັນຕົ້ນທີ່ເຮົາປົກໄວ້. ບັນຍາກາດໃນສວນກະເຢັນດີເນາະ ຕອນກາງຄືນນີ້ເຮົານອນຫຼັບສະບາຍ ບໍ່ຄືຢູ່ບ້ານສັບສົນ. ຂຽດຮ້ອງ. ນ້ອງແຍກນີ້ເຍືອງຂຽດ. ມີແຕ່ເຮົາຊິໄປເບິ່ງເລີຍ ມັນທີ່ເຮົາປົກໄວ້ຫວ່າງດຽວນີ້. ຖ້າເຮົາບໍ່ມານອນເຝົ້ານີ້ ຢ້ານຝົນຕົກນີ້. ນີ້ ມັນ ຖ້າຝົນຕົກນີ້ ເຮົາຈະເອົາເມືອໄວ້ຢູ່ຖຽງໄຮ່. ຖ້າເຮົາບໍ່ມານອນເຝົ້ານີ້ ຢ້ານກຸບໍ່ທັນ. ທ້ອງຟ້າມືດຄຶ້ມນີ້ ຢ້ານຝົນຕົກແຫຼະ ເຮົາຈຶ່ງມານອນເຝົ້າ. ແລະນີ້ຄືມັນທີ່ຍັງບໍ່ທັນໄດ້ປົກເນາະ ເຮົາຊິມາປົກໄວ້ເລີຍ. ນີ້ ນີ້ ນ້ອງແຍງປົກໄວ້. ນີ້ ສຳເລັດເນາະ ເຮົາປົກໄວ້ຢູ່ລຸ່ມອີກ ແລ້ວກະອັນນີ້ ສ່ວນໂຕຢູ່ລຸ່ມຫັ້ນແມ່ນໂຕເຮົາໃສ່ກະສອບແລ້ວ. ນີ້ ໂຕນີ້ເຮົາກະປົກໄວ້ ນີ້. ຂຽດຮ້ອງນີ້ ຝົນໜ້າຈະຕົກ. ນີ້ ເຮົາຊິຈັດບ່ອນນອນແຫຼະ. ຖ້າວ່າຝົນບໍ່ຕົກນີ້ ເຮົາກະໄດ້ນອນແບບສະບາຍເລີຍ ບໍ່ຕ້ອງລຸກອີກ. ນີ້ ນ້ອງແຍກນີ້ປູ ເອົາຜ້າຫົ່ມປູ. ນອນຖຽງໄຮ່ນີ້ສະບາຍ ບໍ່ລົບກວນອີກ ນີ້ ເຢັນສະບາຍ. ມີແຕ່ເຮົາຊິນອນເລີຍ ປິດໄຟກ່ອນ. ນອນຖຽງໄຮ່ນີ້ມີແຕ່ນອນຟັງສຽງຈີ່ຣີດຮ້ອງ ສຽງຈີ່ລໍ ຂຽດ ຫຼັບສະບາຍເນາະ. ໂອເຄ ແລ້ວກະສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບນີ້ກະຢ່າລືມກົດໄລ້ ກົດຕິດຕາມ ກົດແຊ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໆໄປ. ບາຍບາຍ.